ໂອ້ຍ ອາກາດປ່ຽນແປງເທື່ອໃດ ຂ້ອຍລະເປັນຫວັດເປັນໄຂ້ທັນທີໂລດ. ໂອ້ຍ ຈັ່ງແມ່ນລຳຄານອີ່ຫຼີ. ອ້າວ ຊິຍາກຫຍັງ ກະກິນຢາເວລາໂຄນຫັ້ນເດ. ຂ້ອຍຈະມີໄວ້ປະຈຳບ້ານຕະຫຼອດໃດ໋. ແມ່ນແທ້ ເມື່ອເປັນໄຂ້ ຂ້ອຍໃຊ້ແຕ່ຢາເວລາໂຄນທຸກເທື່ອເລີຍໃດ໋. ຂ້ອຍກໍຄືກັນ ເປັນຫວັດຕັນດັງ ຂີ້ມູກຍ້ອຍເທື່ອໃດ ຂ້ອຍໃຊ້ເວລາໂຄນໂລດ ເພາະມັນໄດ້ຜົນອີ່ຫຼີ. ແມ່ນແລ້ວ ຢາເວລາໂຄນເປັນຢາບັນເທົາຫວັດ, ລົດໄຂ້ ແລະ ແກ້ປວດ. ຢາເວລາໂຄນໄດ້ຮັບການຍອມຮັບຈາກຜູ້ຊົມໃຊ້ໃນທົ່ວປະເທດມາແລ້ວຫຼາຍປີ. ໂປດສັງເກດໃຫ້ດີ ຢາເວລາໂຄນບັນຈຸໃນແຜ່ນສີຟ້າ ກັບສີຟ້າ ມີຮູບຄົນຖືໝວກກັນຝົນ ແລະ ມີຕົວໜັງສື VTP ຢູ່ໃນສັນຍະລັກຮູບກາກະບາດ ຈຶ່ງແມ່ນຂອງແທ້. ຈຳໜ່າຍໂດຍບໍລິສັດວຽງທອງການຢາ ແລະ ມີຂາຍຕາມຮ້ານຂາຍຢາທົ່ວໄປ. ເປັນຫວັດ ເປັນໄຂ້ ປວດຫົວ ຕົວຮ້ອນ ຕັນດັງ ຂີ້ມູກຍ້ອຍ ໃຊ້ເວລາໂຄນ. ບໍລິສັດໂຕໂຍຕ້າລາວທານີ ຍິນດີຮັບໃຊ້ທ່ານດ້ວຍການບໍລິການ ແລະ ຈັດຈຳໜ່າຍລົດໂຕໂຍຕ້າທຸກໆລຸ້ນ ເຊັ່ນ ໂຕໂຍຕ້າເກັງ, ໂຕໂຍຕ້າຈິບ, ກະບະສະປອດ ແລະ ລົດຕູ້ທຸກໆລຸ້ນ. ປັດຈຸບັນກຳລັງນຳສະເໜີລົດໂຕໂຍຕ້າໄຮລັກ ຟໍຈູເນີ ແລະ ໂຕໂຍຕ້າໄຮລັກວີໂກ້. ນອກຈາກນີ້, ບໍລິສັດໂຕໂຍຕ້າລາວທານີຍັງເປັນຕົວແທນຈຳໜ່າຍລົດຈັກຢາມາຮາ ແລະ ເຄື່ອງກົນຈັກໜັກຍີ່ຫໍ້ໂຄມາສຸອີກດ້ວຍ. ບໍລິສັດໂຕໂຍຕ້າລາວທານີຈຳກັດ ເປັນສູນບໍລິການຈຳໜ່າຍລົດໂຕໂຍຕ້າມາດຕະຖານຄົບວົງຈອນ ໂດຍນຳເຂົ້າພາຫະນະທີ່ທັນສະໄໝ ແລະ ອາໄຫຼ່ທີ່ມີປະສິດທິພາບສູງຈາກໂຮງງານໂຕໂຍຕ້າ. ພ້ອມນີ້, ບໍລິສັດໂຕໂຍຕ້າລາວທານີຍັງເປີດບໍລິການກວດເຊັກລົດຍົນເຊັ່ນ ເຊັກຊ່ວງລ່າງ, ເຊັກຄລັດ, ເຊັກເບຣກ, ເຊັກພວງມາໄລ, ເຊັກໄຟ, ຕັ້ງສູນຖ່ວງລໍ້ໂດຍລະບົບຄອມພິວເຕີ, ເຊັກຈັກດ້ວຍເຄື່ອງມືທີ່ທັນສະໄໝລ່າສຸດດ້ວຍລະບົບ IT2 ສາມາດບອກຈຸດບັນຫາເຄື່ອງຈັກລົດຂອງທ່ານໄດ້ຢ່າງວ່ອງໄວແມ່ນຢຳ. ຢ່າລືມ! ທ່ານຕ້ອງການເປັນເຈົ້າຂອງລົດດີ, ມີປະສິດທິພາບ, ທົນທານ, ລາຄາເປັນກັນເອງ, ຕ້ອງແວ່ໄປທີ່ບໍລິສັດໂຕໂຍຕ້າລາວທານີ ເຊິ່ງເປັນຜູ້ນຳເຂົ້າພາຫະນະໂດຍກົງຈາກໂຮງງານໂຕໂຍຕ້າ. ບໍລິສັດໂຕໂຍຕ້າລາວທານີ ຕັ້ງຢູ່ຖະໜົນທາດຫຼວງ ບ້ານໂພນໄຊ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ໂທລະສັບ 453 777, 453 888, 020 55 11236. ບໍລິສັດໂຕໂຍຕ້າລາວທານີ ຍິນດີຮັບໃຊ້ທ່ານ. ດີເຈ ສະເໜ່ເຂົາວ່າມາແຮງ ເຊົ້າສວຍບ່າຍແລງ ມານັ່ງຈັດທຳລາຍການ ມອບສຽງເພງ ບັນເລງພ້ອມຄຳແວວຫວານ ແດ່ມິດລາຍການ ສຸກສັນຫາຍເສົ້າກັງວົນ ສຽງໂທລະສັບພ້ອມທັງຈົດໝາຍ ເປັນກຳລັງໃຈຕອບໃຫ້ແຟນໆທຸກຄົນ ຢ່າຟ້າວນ້ອຍໃຈ ບໍ່ໄດ້ຕາມໃຈໜ້າມົນ ແຟນໆທຸກຄົນ ຈົ່ງໄດ້ເຫັນໃຈດີເຈ AM FM ທີ່ທ່ານເຄີຍຟັງ ສົ່ງສຽງແວວດັງ ໃຫ້ຟັງດ້ວຍໃຈທຸ່ມເທ ແຕ່ວ່າຫົວໃຈຂ້າງໃນຂອງໜຸ່ມດີເຈ ຄົນນີ້ຍັງວ້າເວ້ ໃຜເດຈະຮັກຈິງໃຈ ດີເຈ ສະເໜ່ເຂົາວ່າມາແຮງ ແຟນໆເຂົາແກ້ງ ທະແຫຼງຫຼືວ່າຈັ່ງໃດ ຖ້າເປັນຈິງ ທຸກສິ່ງກໍຂໍຂອບໃຈ ຝາກສຽງເພງນີ້ມາໃຫ້ ຈາກໃຈຂອງໜຸ່ມດີເຈ. ສ ະບາຍດີທ່ານຜູ້ຟັງທີ່ເຄົາລົບ ຂໍຕ້ອນຮັບທ່ານເຂົ້າສູ່ເວລາຂອງລາຍການເພງຍາມບ່າຍ FM 103.7 ເມກາເຮີດ ອີກເຊັ່ນເຄີຍ. ນຳເອົາສຽງເພງສຽງລຳນັ້ນມາສ້າງຄວາມມ່ວນຊື່ນໃຫ້ກັບທຸກທ່ານ ບໍ່ວ່າທ່ານຈະຢູ່ກັບບ້ານກັບເຮືອນ ເຮັດວຽກເຮັດງານ ຫຼືວ່າໃຊ້ລົດໃຊ້ຖະໜົນເດີນທາງໄປມາໄກໆ ຈະຂຶ້ນທາງເໜືອລົງທາງໃຕ້ ໄປທາງໃດກໍແລ້ວແຕ່ ຂໍໃຫ້ທຸກທ່ານນັ້ນມີແຕ່ຄວາມສຸກກາຍສະບາຍໃຈ. ໃຊ້ລົດໃຊ້ຖະໜົນກໍຂໍໃຫ້ລະມັດລະວັງ ມີສະຕິ ຄ່ອຍໄປຄ່ອຍມາ ເດີນທາງດ້ວຍຄວາມປອດໄພ. ຊິເປັນລົດນ້ອຍລົດໃຫຍ່ ຕຸກໆ ຈຳໂບ້ ສອງແຖວ ລົດເມ ສາຍເໜືອສາຍໃຕ້ ຄ່ອຍໄປຄ່ອຍມາ ເພື່ອຄວາມປອດໄພໃຫ້ເຖິງຈຸດໝາຍປາຍທາງ. ລາຍການເພງຍາມບ່າຍນັ້ນນຳເອົາສຽງເພງມາສ້າງຄວາມມ່ວນຊື່ນໃຫ້ກັບທຸກໆທ່ານ. ຢາກໃຫ້ທຸກທ່ານນັ້ນມີຮອຍຍິ້ມ ມີສຽງຫົວ ມີຄວາມມ່ວນຊື່ນສະໜຸກສະໜານ. ສຽງເພງຈາກທາງລາຍການນັ້ນ ຄິດວ່າຄົງຈະເປັນສ່ວນໜຶ່ງທີ່ຈະກະຕຸກຊຸກຍູ້ໜ້າທີ່ວຽກງານ ຜ່ອນຄາຍອາລົມໃຫ້ທ່ານໄດ້ບໍ່ຫຼາຍກໍໜ້ອຍ. ແຟນເຂົາແກ້ງ ທະແຫຼງ ຫຼືວ່າຈັ່ງໃດ? ກໍອີກເຊັ່ນເຄີຍ ສຳລັບມື້ນີ້ ວິໄລພອນ ວົງພະຈັນ ຢູ່ໜ້າໄມຮັບໃຊ້ທ່ານພຸ້ນແຫຼະ ຈົນເຖິງເວລາ 16 ໂມງ ໃນບັນຍາກາດໃນຍາມບ່າຍ. ກໍຢ່າລືມມັກເພງໃດ ສິນລະປິນທ່ານໃດ ກໍຢ່າລືມແນະນຳເຂົ້າມາເຖິງລາຍການຂອງພວກເຮົາ. ເພງມີແຜ່ນມີ ຍິນດີທີ່ຈະຕອບສະໜອງໃຫ້ກັບທຸກໆທ່ານ ສະຫຼັບສັບປ່ຽນກັນໄປ. ເພງເກົ່າເພງໃໝ່ ເພງຊ້າເພງໄວ ຫຼາຍຄົນຫຼາຍອາລົມທີ່ແຕກຕ່າງກັນ ຫຼາຍຄົນຫຼາຍມັກ ຄົນເຮົານີ້ນານາຈິດຕັງ ເພິ່ນວ່າ. ນ້ອງງາມເປັນໜຶ່ງ ສຸດຄະນຶງສາວໄຊທານີ ເຈົ້າສົດສວຍໂສພີ ສົມທີ່ເຂົາລືເຂົາສາ ຜູ້ສາວຖິ່ນໃດ ໃກ້ໆຂະໜານນາມມາ ຍັງພ່າຍແພ້ການດາ ເນື້ອຄຳເຂົາເອີຍກ່າວຂານ ສາວໄຊນ້ຳ ອ້າຍບໍ່ລືມວາຈາ ຫົວໃຈອ້າຍຄວນຫາ ໄດ້ພົບແກ້ວຕາຄືນນັ້ນ ສົມຄຳເຂົາລື ອ້າຍເຊື່ອຖືຄວາມສວຍລາວັນ ທັງຮູບຮ່າງຜິວພັນ ຮອຍຍິ້ມກໍຫວານສາວຂ້ານເຮືອນ ອາຊີບທຳນາ ຫາປາຢູ່ຕາມສາຍທາງ ວາຈານ້ອງອ່ອນຫວານ ໄດ້ຟັງສະຖານດວງແດງ ຍິ້ມນາງສັກສວນ ແກ້ມ່ວນຜູ້ຄົນມາແວ່ ຢຸດພັກການເຮືອນແພ ງາມຈິງແທ້ສາວໄຊທານີ ເມື່ອຍາມຈະຈາກ ອ້າຍອາໄລເຮືອນແພ ຫາກໃຈນ້ອງບໍ່ປ່ຽນແປງ ຈະບອກພໍ່ແມ່ໄປຂໍທັນທີ ຢ້ານບຸນບໍ່ສົມ ຫຼົງຄາລົມສາວໄຊທານີ ໄດ້ແຟນສວຍນ້ຳໃຈດີ ຖືກໃຈອີ່ຫຼີສາວຫ້ານເຮືອນແພ. ອາຊີບທຳນາ ຫາປາຢູ່ຕາມສາຍທາງ ວາຈານ້ອງອ່ອນຫວານ ໄດ້ຟັງສະຖານດວງແດງ ຍິ້ມນາງສັກສວນ ແກ້ມ່ວນຜູ້ຄົນມາແວ່ ຢຸດພັກການເຮືອນແພ ງາມຈິງແທ້ສາວໄຊທານີ ເມື່ອຍາມຈະຈາກ ອ້າຍອາໄລເຮືອນແພ ຫ ຫາກໃຈນ້ອງບໍ່ປ່ຽນແປງ ຈະບອກພໍ່ແມ່ໄປຂໍທັນທີ. ຢ້ານບຸນບໍ່ສົມ ຫຼົງຄາລົມສາວໄຊທານີ ໄດ້ແຟນສວຍນ້ຳໃຈດີ ຖືກໃຈອີ່ຫຼີສາວຮ້ານເຮືອນແພ. ກັບອີກໜຶ່ງສຽງເພງຈາກສຽງຮ້ອງຂອງເອກ ໄຊຍາ ກັບເພງທີ່ມີຊື່ວ່າສາວໄຊທານີ. ພຸ້ນແຫຼະ ໄປທາງເມືອງໄຊທານີ ເລາະລົງໄປທາງແຄມງື່ມ ໄປຢາມທັງສາວຮ້ານເຮືອນແພ ເພິ່ນວ່າ ງາມອີ່ຫຼີສາວຮ້ານເຮືອນແພ. ອ້າວ ຜູ້ໃດມີໂອກາດລອງໄປລອງເບິ່ງ ໄປຊົມທຳມະຊາດຕາມລຳແມ່ນ້ຳງື່ມ ໄປກ່ຽວສາວແຄມງື່ມ ຟັງຂັບງື່ມມ່ວນໆ ພຸ້ນ ທາງແຄມງື່ມພຸ້ນ. ອີກໜ້ອຍຄົງຈະສ້າງຄວາມສະໜຸກສະໜານມ່ວນຊື່ນໃຫ້ທ່ານໄດ້ບໍ່ຫຼາຍກະໜ້ອຍ ສະຫຼັບສັບປ່ຽນກັນໄປ ຫຼາຍສິນລະປິນ ຫຼາຍສຽງເພງແຕກຕ່າງກັນ. ມື້ນີ້ຢາກໃຫ້ທຸກທ່ານນັ້ນໄດ້ມີຄວາມມ່ວນຄວາມຊື່ນ ຟັງສຽງເພງຈາກທາງລາຍການ. ອ້າວ ເສຍຫຼາຍແດ່ຈັກໜ້ອຍ ຈາກສຽງຮ້ອງຂອງເອກ ໄຊຍາ ຫວ່າງກີ້ນີ້ກັບເພງສາວໄຊທານີ. ບັດນີ້ຈະມອບສຽງເພງໃຫ້ກັບໄອ້ໜຸ່ມຕຸກຕຸກ ໜຸ່ມຕຸກຕຸກນີ້ ບໍ່ວ່າຊິຢູ່ທາງໃດ ກຳລັງເດີນທາງຢູ່ຈັ່ງຊີ້ ສົ່ງຜູ້ໂດຍສານຢູ່ ກໍຂໍໃຫ້ຄ່ອຍໄປຄ່ອຍມາ ກັບສຽງຮ້ອງຂອງຫຼັ່ງ ແສງອຳພອນ ເພງທີ່ມີຊື່ວ່າໜຸ່ມຕຸກຕຸກ. ລໍ້ລົດປິ່ນໝູນກ້ອນດິນພາໄປ ຮັບໃຊ້ຄົນສັນຈອນທ່ອງທ່ຽວ ໜຸ່ມຕຸກຕຸກສາຍຕາແລຫຼຽວ ຮັບຜິດຊອບທ່ອງທ່ຽວ ຜູ້ໂດຍສານຂຶ້ນລົງ ຂຶ້ນຕຸກຕຸກແລ້ວຈະລຸກພຽງໃດ ໃກ້ໆຈະຂໍຕາມໄປສົ່ງ ທາງປ່ຽວ ທາງລ້ຽວ ທາງໂຄ້ງ ບໍລິການນຳສົ່ງຮອດຈຸດໝາຍປາຍທາງ. ປ່ຽວໃຈຍິ່ງນັກ ຄົນຮັກເຂົາເມີນເຫີນຫ່າງ ກ່ອນເຄີຍເອົາໃຈທຸກຢ່າງ ເຄີຍມີນ້ອງນາງຄຽງຂ້າງນັ່ງເບາະ ເຈົ້າປ່ຽນໄປນັ່ງຮຽງໂຊເຟີ ໂຕໂຍຕ້າໄທເກີ ຕິດແອສີ່ລໍ້ ເຫດຜົນໜ້າມົນນັ້ນນໍ ບໍ່ມັກສາມລໍ້ ຂີ່ຕຸກຕຸກຄົນຈົນ. ໜຸ່ມຕຸກຕຸກເໝືອນມີທຸກມີກຳ ຫ່ວງນຳຄົນທີ່ເຂົາລືມຕົນ ມີໃໝ່ລືມອ້າຍບໍ່ສົນ ປະຕຸກຕຸກຄົນຈົນ ບໍ່ອີ່ຕົນບໍ່ນາ ປ່ຽວໃຈຍິ່ງນັກ ຄົນຮັກເຂົາເມີນເຫີນຫ່າງ ກ່ອນເຄີຍເອົາໃຈທຸກຢ່າງ ເຄີຍມີນ້ອງນາງຄຽງຂ້າງນັ່ງເບາະ ເຈົ້າປ່ຽນໄປນັ່ງຮຽງໂຊເຟີ ໂຕໂຍຕ້າໄທເກີ ຕິດແອສີ່ລໍ້ ເຫດຜົນໜ້າມົນນັ້ນນໍ ບໍ່ມັກສາມລໍ້ ຂີ່ຕຸກຕຸກຄົນຈົນ. ໜຸ່ມຕຸກຕຸກເໝືອນມີທຸກມີກຳ ຫ່ວງນຳຄົນທີ່ເຂົາລືມຕົນ ມີໃໝ່ລືມອ້າຍບໍ່ສົນ ປະຕຸກຕຸກຄົນຈົນ ບໍ່ອີ່ຕົນບໍ່ນາ. ໜຸ່ມຕຸກຕຸກເໝືອນມີທຸກມີກຳ ຫ່ວງນຳຄົນທີ່ເຂົາລືມຕົນ ມີໃໝ່ລືມອ້າຍບໍ່ສົນ ປະຕຸກຕຸກຄົນຈົນ ບໍ່ອີ່ຕົນບໍ່ນາ ປ່ຽວໃຈຍິ່ງນັກ ຄົນຮັກເຂົາເມີນເຫີນຫ່າງ ກ່ອນເຄີຍເອົາໃຈທຸກຢ່າງ ເຄີຍມີນ້ອງນາງຄຽງຂ້າງນັ່ງເບາະ ເຈົ້າປ່ຽນໄປນັ່ງຮຽງໂຊເຟີ ໂຕໂຍຕ້າໄທເກີ ຕິດແອສີ່ລໍ້ ເຫດຜົນໜ້າມົນນັ້ນນໍ ບໍ່ມັກສາມລໍ້ ຂີ່ຕຸກຕຸກຄົນຈົນ. ລືມຕົນ ມີໃໝ່ລືມອ້າຍບໍ່ສົນ ປາຕຸກຕຸກຄົນຈົນ ບໍ່ອີ່ຕົນບໍ່ນາ. ໄອ້ໜຸ່ມຕຸກຕຸກຈາກຊຽງຂອງຂອງລັງແສງອຳພອນ ໃຫ້ທ່ານໄດ້ມ່ວນຊື່ນຜ່ານໄປ ຝາກໃຫ້ກັບໄອ້ໜຸ່ມຕຸກຕຸກທຸກໆຄົນກໍແລ້ວກັນ. ອ້າວ ບໍລິການຜູ້ໂດຍສານຂົນສົ່ງໄປມາເຖິງຈຸດໝາຍປາຍທາງດ້ວຍຄວາມປອດໄພ ກະຊ່າງເທາະ ຕອນນີ້ມີແຕ່ຕຸກຕຸກ ກໍພໍໃຈຢູ່ດອກ ຕໍ່ໄປຂ້າງໜ້າບໍ່ແນ່. ຄົນເຮົາເວົ້າເລື່ອງໂຊກຊະຕາວາສະໜານີ້ ບໍ່ແນ່ດອກ ຄົນເຮົາແຂ່ງຫຍັງແຂ່ງໄດ້ ແຂ່ງເຮືອແຂ່ງແພ ແຂ່ງໄດ້ ແຂ່ງວາສະໜາ ແຂ່ງກັນບໍ່ໄດ້. ຕໍ່ໄປຂ້າງໜ້າບໍ່ແນ່ ບໍ່ວ່າແຕ່ຕຸກຕຸກ ບາງເທື່ອຊິມີກວ່ານັ້ນກໍມີ. ຂໍພຽງມີຄວາມດຸໝັ່ນຂະຫຍັນພຽນ ມີຄວາມມານະອົດທົນ ສູ້ຊົນດ້ວຍຄວາມຊື່ສັດສຸຈະລິດ. ຕໍ່ອີກດ້ວຍໜຶ່ງຜົນງານເພງສຽງຮ້ອງຂອງກິດດາເພັດ ໜູຫ່ວງ ສາວໜອງໄຮ. ເດືອນເມສາລ່ວງເຂົ້າ ຄິດຮອດຜູ້ສາວທາງບ້ານໜອງໄຮ. ຄັ້ງໜຶ່ງອ້າຍນີ້ເຄີຍໄປ ສາວຜູ້ໄທ ສະຫງ່າງາມເອົາເຫຼືອ ໝາກໂມຂອງນ້ອງກໍຫວານ ມີເວົ້າເສກສັນ ໃຜກໍຄົງເຊື່ອ ຈາກມາຍັງຄິດທຸກເມື່ອ ມີຫຼາຍເທື່ອຫຼົງລະເມີເຖິງນາງ ສຽງຜູ້ໄທເວົ້າຈ້ອຍ ຄິດລະຫອຍ ຢາກໄປຢ້ຽມເຢືອນ ຢາກເປັນເຂີຍສູ່ຄູ່ເຮືອນ ຢ້ານແຕ່ເພິ່ນນັ້ນຊິເມີນມັງ ຢາກປູກໂມປູກແຕງ ເດີຍາມແລງ ຮ່ວມສາວແອວບາງ ຢ່າສູ່ລືມເດີຄຳອ້າຍສັ່ງ ຢ່າຈືດຢ່າຈາງເດີຄຳໝັ້ນສັນຍາ ຟັງອ້າຍເດີນ້ອງຫຼ້າ ເດືອນຫົກມາ ຝົນຟ້າລິນຫຼັ່ງ ອ້າຍຊິມາຮ່ວມສ້າງ ຄູ່ຄຽງນາງ ຂາດໄປໄຖນາ ເວົ້າດ້ວຍຄວາມຈິງເຈີ ສາວໜອງໄຮ ໃຫ້ຈື່ຄຳວ່າ ແມ່ນຜູ້ເດີຊິມາໝາຍນ້ອງຫຼ້າ ໃຫ້ບອກເຂົາວ່າ ຊິຂອງອ້າຍຜູ້ເດ ບຸນສົງການປີນີ້ ຫາກໂຊກດີ ອ້າຍຊິໄປຫຼິ້ນໂຮມ ຫາກສາຍແໜ້ນໜຽວໂນ້ມ ຄົງໄດ້ອົມຜ້າລາຍຄືນດຽວ ແມ່ນມີສູ່ອື່ນໝື່ນແສນ ໝາຍເປັນແຟນ ນ້ອງກະຢ່າສູ່ຫຼຽວ ສາບານວ່າສາຍມີຫຼຽວ ຄິດຢາກມາທ່ຽວ ສາວບ້ານໜອງໄຮ. ຟັງອ້າຍເດີນ້ອງຫຼ້າ ເດືອນຫົກມາ ຝົນຟ້າລິນຫຼັ່ງ ອ້າຍຊິມາຮ່ວມສ້າງ ຄູ່ຄຽງນາງ ຂາດໄປໄຖນາ ເວົ້າດ້ວຍຄວາມຈິງເຈີ ສາວໜອງໄຮ ໃຫ້ຈື່ຄຳວ່າ ແມ່ນຜູ້ເດີຊິມາໝາຍນ້ອງຫຼ້າ ໃຫ້ບອກເຂົາວ່າ ຊິຂອງອ້າຍຜູ້ເດ ບຸນສົງການປີນີ້ ຫາກໂຊກດີ ອ້າຍຊິໄປຫຼິ້ນໂຮມ ຫາກສາຍແໜ້ນໜຽວໂນ້ມ ຄົງໄດ້ອົມຜ້າລາຍຄືນດຽວ ແມ່ນມີສູ່ອື່ນໝື່ນແສນ ໝາຍເປັນແຟນ ນ້ອງກະຢ່າສູ່ຫຼຽວ ສາບານວ່າສາຍມີຫຼຽວ ຄິດຢາກມາທ່ຽວ ສາວບ້ານໜອງໄຮ. ຈາກສຽງຂອງກິດ ເພັນຮ່ວງ ກັບເພງສາວໜອງໄຮ ພຸ້ນລະ ໜອງໄຮນີ້ທັງເມືອງສອງຄອນ ທັງແຂວງສະຫວັນນະເຂດ ທາງປາກຊ່ອງລະຫານ້ຳພຸ້ນ. ໂດຍມີໂອກາດລົງໄປທາງເຂດນັ້ນກໍໄປລອງເບິ່ງ ຍາມແລ້ງນີ້ເພິ່ນປູກໝາກໂມຫຼາຍໆ ຕົວະທາງເຂດນັ້ນ ໄປຍາມນີ້ ໂອ້ຍ ສະບາຍໂລດ ຮັບປະກັນວ່າຢູ່ຊຸ່ມເຢັນໆ ເພິ່ນວ່າໝາກໂມຫຼາຍ. ໜຶ່ງຜົນງານເພງ ກໍຄິດວ່າຄົງຈະສ້າງຄວາມສະໜຸກສະໜານໃຫ້ທ່ານໄດ້ບໍ່ຫຼາຍກໍໜ້ອຍ ຟັງໄປນຳ ມ່ວນໄປນຳ ຟ້ອນໄປນຳ ຍ້ອນໄປນຳກໍໄດ້ ບໍ່ເປັນຫຍັງ ສ້າງໃຫ້ມີອາລົມຈິດດີໆ. ຄົນເຮົາຢ່າສູ່ໄປໂສກໄປເສົ້າຫຼາຍ ພະຍາຍາມສ້າງໃຫ້ມີຮອຍຍິ້ມ ມີສຽງຫົວ ຍິ້ມເທື່ອໜຶ່ງເພິ່ນວ່າຕໍ່ອາຍຸໄປ 5 ນາທີ ຄັນໜ້າບູດນີ້ລະວັງອາຍຸສັ້ນ. ມາຟັງເພງເຊິ່ງອີກເພງໜຶ່ງຈາກນ້ອຍມະນີໂຊ ມອບໃຫ້ສຳລັບຜູ້ທີ່ຍັງຂາດມືຖືທຸກໆຄົນ ຄົນຂາດມືຖືວ່າຊັ້ນ. ເຮົານາຍຜູ້ຊາຍທີ່ຂາດມືຖື ໃນເມືອງເຂົາຊື້ ໃຊ້ມືຖືສື່ສານຫົວໃຈ ຍາມເວົ້າຍາມຈາ ຮາໂລອອກມາກໍຄົງເຂົ້າໃຈ. ຍຸກນີ້ມັນທັນສະໄໝ ເຂົາໃຊ້ໂນເກຍກັນແລ້ວ ຢູ່ແຖວບ້ານອ້າຍ ເຂົາໃຊ້ແຕ່ຊອງຈົດໝາຍ ສື່ສານຫົວໃຈ ໃຊ້ປາກກາຂຽນລົງເບົາໆ ບໍ່ມີເງິນຊື້ມືຖືດອກແຖວບ້ານເຮົາ ມາເຫັນເຂົາປາກເຂົາເວົ້າ ບໍ່ຮູ້ນຳເຂົາວ່າເວົ້າຫຍັງແດ່ ຕາແລລຳຈອງ ນັ່ງມອງເບິ່ງເຂົາເວົ້າກັນ ພໍປານໃດຂຶ້ນສະຫວັນ ເຈົ້າຫຍອກລໍ້ກັນ ປາກຫວານອິນອ້ອຍ ຈັກເວົ້າອີ່ຫຍັງ ສຽງດັງບໍ່ມີສິຄອຍ ອ້າຍແລ້ວມັນໃຈນ້ອຍ ຄົນທີ່ຄອຍມືຖືຊື້ໃຊ້ ເຈົ້າຄົງຊິໜ້າອາຍ ຜູ້ຊາຍທີ່ຂາດມືຖື ຈັກວັນເດີອ້າຍຊິຊື້ ເອົາເມຍມືຖືມາໃຊ້ນຳເພິ່ນ ຍາມທຸກຍາມຍາກລຳບາກ ສາວໃດກໍເມີນ ຜູ້ຊາຍທີ່ເປັນສ່ວນເກີນ ເຂົາເມີນຍ້ອນຂາດມືຖື. ຕາແລລຳຈອງ ນັ່ງມອງເບິ່ງເຂົາເວົ້າກັນ ພໍປານໃດຂຶ້ນສະຫວັນ ເຈົ້າຫຍອກລໍ້ກັນ ປາກຫວານອິນອ້ອຍ ຈັກເວົ້າອີ່ຫຍັງ ສຽງດັງບໍ່ມີສິຄອຍ ອ້າຍແລ້ວມັນໃຈນ້ອຍ ຄົນທີ່ຄອຍມືຖືຊື້ໃຊ້ ເຈົ້າຄົງຊິໜ້າອາຍ ຜູ້ຊາຍທີ່ຂາດມືຖື ຈັກວັນເດີອ້າຍຊິຊື້ ເອົາເມຍມືຖືມາໃຊ້ນຳເພິ່ນ ຍາມທຸກຍາມຍາກລຳບາກ ສາວໃດກໍເມີນ ຜູ້ຊາຍທີ່ເປັນສ່ວນເກີນ ເຂົາເມີນຍ້ອນຂາດມືຖື. ຈາກສຽງຮ້ອງຂອງນ້ອຍມະນີໂຊ ແກ້ວສີ ກັບເພງຄົນຂາດມືຖືວ່າຊັ້ນ. ອ້າວ ຍຸກນີ້ຍຸກທັນສະໄໝແລ້ວ, ຍຸກເທັກໂນໂລຊີກ້າວໄກ, ຍຸກສື່ສານໄຮ້ພົມແດນ, ເພິ່ນວ່າຈະຢູ່ໃກ້ຢູ່ໄກ ສາມາດທີ່ຈະໂທເຖິງກັນໄດ້ສະບາຍໂລດ. ເອົາ ແຕ່ວ່າຜູ້ໃຊ້ມືຖືກໍຂໍໃຫ້ໃຊ້ເປັນບ່ອນເປັນທີ່, ໃຊ້ເປັນຍາມ, ບໍ່ແມ່ນວ່າຂີ່ລົດໄປກໍຊິໃຊ້ຢູ່ບໍ່ສ່ຳນັ້ນ, ບໍ່ຈັກລົດນ້ອຍລົດໃຫຍ່, ບໍ່ສົນໃຈນຳຜູ້ໃດ. ໄດ້ລົມໂທລະສັບແລ້ວ ໂອ້ຍ ເພິ່ນວ່າບໍ່ສົນເລີຍ. ຫົນທາງນີ້ເປັນຂອງເຮົາຜູ້ດຽວ, ຈັ່ງຊີ້ກໍຊິບໍ່ເປັນໃດ. ລົດຈັກກໍເຊັ່ນດຽວກັນ, ມືໜຶ່ງເທື່ອຟັງໂທລະສັບແດ່, ຟັງແຕ່ລົມໄປແດ່, ຕາກໍເລີຍເພີດເພີນໄປກັບອາລົມ ກັບຜູ້ຄູ່ເພິ່ນລົມຫັ້ນແຫຼະ. ບາງເທື່ອກໍລືມເບິ່ງຮອດຫົນທາງກໍມີ, ເກີດຕົກຂຸມ ເຂົາລົດຫຼຸດມື, ມືຫຼຸດເຂົາລົດ ເກີດອຸບັດຕິເຫດໄດ້ເຊັ່ນດຽວກັນ. ສະນັ້ນ ການໃຊ້ມືຖືກໍຄວນຈະໄດ້ຄິດຢ່າງຄັກແນ່, ໃຊ້ເປັນບ່ອນເປັນທີ່, ບໍ່ແມ່ນວ່າຢາກໃຊ້ຢູ່ໃສກໍໃຊ້, ຂັບລົດຢູ່ຈັ່ງຊີ້ກໍໃຊ້ໄປນຳຖະໜົນຫົນທາງ, ມັນກໍສ້າງໃຫ້ ພາໃຫ້ເກີດອຸບັດຕິເຫດໄດ້ເຊັ່ນດຽວກັນ. ກໍດ້ວຍຄວາມເປັນຫ່ວງເປັນໃຍ ແລະ ປາດຖະໜາດີຈາກທາງລາຍການເພງຍາມບ່າຍ FM 103.7 ເມກາເຮີດ, ບໍ່ດັ່ງນັ້ນອາດຈະເປັນເຊັ່ນນີ້. ສະຕາດປຸບ ຢຽບປັບ ເບິ້ນຄັນເລັ່ງ ລົດຈັກລົດເກັງກໍເໝືອນໆກັນ ເລກ 2 ເລກ 3 ເລກ 4 ເຂົ້າເກືອບບໍ່ທັນ ໂຕໃຜໂຕມັນແຊງກັນເຂົ້າໄປ ໄຟຂຽວໄຟແດງ ບໍ່ເຄີຍສົນໃຈ ໄຟຂວາໄຟຊ້າຍ ບໍ່ເຄີຍໄດ້ສົນ ຫົວດຳຫົວຂາວນ້ອຍໃຫຍ່ຫຼາຍໆຄົນ ສະແດງບົດຕົນເປັນພະເອກນອກຈໍ. ຊ່ອຍແດ່ ຊ່ອຍແດ່ ຕາຍແລ້ວ ຕາຍແລ້ວ ເຈັບດ້ວຍ ເຈັບດ້ວຍ ໄອ້ຢາ ໄອ້ຢາ ສຽງດັງສະໜັ່ນເອົາຫົວລ້ານຕຳຜາ ບາງໄລ່ຕີກາເອົາຫົວສຸກໃສ່ກຳແພງ ຊີວິດວັດຖຸ ເປັນຂອງຄ່າແພງ ຢ່າເຮັດຮຸນແຮງຂະໜາດນັ້ນ ກົດໝາຍບ້ານເມືອງເປັນສິ່ງສຳຄັນ ເຮົາມາຊ່ວຍກັນຢ່າຄິດສັ້ນໃນກາງຖະໜົນ. ຊ່ອຍແດ່ ຊ່ອຍແດ່ ຕາຍແລ້ວ ຕາຍແລ້ວ ເຈັບດ້ວຍ ເຈັບດ້ວຍ ໄອ້ຢາ ໄອ້ຢາ ສຽງດັງສະໜັ່ນເອົາຫົວລ້ານຕຳຜາ ບາງໄລ່ຕີກາເອົາຫົວສຸກໃສ່ກຳແພງ ຊີວິດວັດຖຸ ເປັນຂອງຄ່າແພງ ຢ່າເຮັດຮຸນແຮງຂະໜາດນັ້ນ ກົດໝາຍບ້ານເມືອງເປັນສິ່ງສຳຄັນ ເຮົາມາຊ່ວຍກັນຢ່າຄິດສັ້ນໃນກາງຖະໜົນ. ກະແມ່ນແລ້ວ ຖະໜົນຫົນທາງນັ້ນມີໄວ້ສຳລັບສັນຈອນໄປມາ ບໍ່ແມ່ນມີໄວ້ສຳລັບແຂ່ງຂັນລົດລາພາຫະນະ. ຖ້າວ່າໃຜຢາກແຂ່ງຕ້ອງໄປແຂ່ງຢູ່ທີ່ສະໜາມ ໂດຍສະເພາະໄວໜຸ່ມຂອງພວກເຮົານີ້ແຫຼະ. ເຫັນວ່າຍັງມີຫຼາຍຄູ່ຫຼາຍຄົນຍັງຝ່າຝືນກົດລະບຽບຈະລາຈອນ ຂັບລົດໄວເກີນຄວນ ຂັບລົດເປັນຜຶ້ງເປັນແພ ແຂ່ງລົດກັນຕາມທ້ອງຖະໜົນ ໂດຍສະເພາະແມ່ນຍາມກາງຄ່ຳກາງຄືນ. ອັນນີ້ກໍຂໍຮຽກຮ້ອງມານຳທຸກໆຄົນ ບໍ່ວ່າແຕ່ໄວໜຸ່ມ ຜູ້ປົກຄອງ ຄູອາຈານກໍເຊັ່ນດຽວກັນ ຕ້ອງຕິດຕາມເບິ່ງພຶດຕິກຳຂອງລູກຫຼານຂອງຕົນ ເປັນຈັ່ງໃດ ໄປຈັ່ງໃດ ມາຈັ່ງໃດ ຢ່າສຸປ່ອຍປະລະເລີຍ. ອຸບັດຕິເຫດນີ້ເກີດຂຶ້ນໄດ້ທຸກເວລາ ຖ້າເກີດຂຶ້ນແລ້ວເສຍຫາຍບໍ່ຫຼາຍກໍໜ້ອຍ ຊັບສິນເງິນຄຳ ວັດຖຸ ຊີວິດອິນຊີ ມື້ນີ້ແຫຼະ ລູກເຕົ້າກວ່າຈະລ້ຽງມາພາໃຫຍ່ ບໍ່ແມ່ນທຳມະດາໃດ ເບິດເຂົ້າຫຼາຍເລົ້າ ເບິດເງິນຫຼາຍ.